ຕໍ່ມາຕໍ່ຄລິບທີສາມເລີຍເນາະ. ຄລິບທີສາມນີ້ເຮົາຊິມາແນະນຳວິທີໃນການເຂົ້າໄປໃຊ້ງານ Microsoft Office ຫຼືວ່າໃຊ້ Word Excel PowerPoint ເນາະ. ກໍຄືໂຕນີ້ໃນລະບົບ Android ລະບົບປະຕິບັດການ Android ນີ້ ເຂົາຈະໃຊ້ຢູ່ໃນໂຕນີ້ເນາະ ໃນໂຕນີ້ WPS Office ໂຕນີ້ເນາະ. ຄືໂຕນີ້ນີ້ມັນຈະຮອງຮັບເວລາເຮົາເອົາໄຟລ໌ຈາກຄອມພິວເຕີ ຈາກ Microsoft Office ເຮົາສາມາດມາແປງ ຫຼືວ່າມາແກ້ໄຂ ຫຼືມາພິມ ຫຼືວ່າມາສ້າງພິມຢູ່ນີ້ໄດ້. ໂຕນີ້ແມ່ນຮອງຮັບໄດ້ຈາກໂຕນັ້ນ ສາມາດລິງກັນໄດ້ເນາະ. ວິທີການເຂົ້າໃຊ້ງານກໍ ຖ້າຜູ້ໃດທີ່ບໍ່ມີແອັບໂຕນີ້ກໍໂຫຼດແອັບໂຕນີ້ເນາະ. ຖ້າຜູ້ໃດມີແລ້ວກໍເວລາເຂົ້າໃຊ້ງານກໍມີແຕ່ເຂົ້າໄປເລີຍ. ເຂົ້າມາຢູ່ໜ້ານີ້ເນາະ ກໍຄືໃຫ້ເຮົາ ຖ້າເຮົາຈະສ້າງເອກະສານໃໝ່ເນາະ ເຮົາກໍມີແຕ່ເຂົ້າໂຕນີ້ເນາະ ເຂົ້າບວກ ຈະມີ Word Excel PowerPoint ແລ້ວກໍ PDF ເນາະ. ໂຕນີ້ແມ່ນ ຖ້າວ່າເຮົາຈະສ້າງ Word ເຮົາກໍເຂົ້າໄປ ມັນກໍຈະມີເທັມເພລດໃຫ້ເຮົາເລືອກຫຼາຍໆເທັມເພລດເນາະ. ອັນນີ້ເຮົາຈະມາສ້າງ ໃຊ້ງານເອກະສານໃໝ່ ເຮົາກໍກົດເຂົ້າໄປ ມາໜ້ານີ້ເນາະ ກໍຄືເຮົາສາມາດພິມເອກະສານເນາະ ຄືກັບຄອມພິວເຕີທົ່ວໄປເນາະ. ອັນນີ້ເຮົາປ່ຽນພາສາ ສາມາດພິມເອກະສານເນາະ ສາມາດພິມເອກະສານໄດ້ປົກກະຕິເນາະ. ອັນນີ້ຈະເປັນແທັບແຊກເນາະ ກໍຄືເຮົາເຮັດນີ້ແລ້ວ ເຮົາຈະເອົາຮູບພາບເຂົ້າມາ. ອັນນີ້ກໍຈະເປັນເມນູໂຕນີ້ເນາະ ອາດຈະມີຂໍ້ຄວາມ ເຮົາກໍໃສ່. ອັນນີ້ຈະເປັນການຮູບພາບຕ່າງໆເນາະ ວິທີການໃຊ້ງານເນາະ ກໍມີຫຼາຍ ກໍຄືກັບຄອມພິວເຕີ. ອັນນີ້ເບິ່ງການສ້າງຕາຕະລາງ ອັນນີ້ເຮົາກໍສະດວກສະບາຍເນາະ ເຮົາໄດ້ເລືອກຈຳນວນທາງເທິງ ເລືອກຈຳນວນທາງລຸ່ມ ແລ້ວເຮົາກໍກົດສ້າງ ສ້າງຕາຕະລາງ ສ້າງຫຍັງກໍຖືວ່າສະດວກສະບາຍເນາະ ໂຕນີ້ນະ. ອັນນີ້ກໍຈະມີຕົວໜັງສື ເຊິ່ງໜັງສືໜາ ໜັງສືບາງ ຫຍັງ ເຮົາສາມາດເລືອກໄປແບບນີ້ໄດ້ ມີຄົບ ຄົບຄືຂອງຄອມພິວເຕີເລີຍ. ການຕັ້ງໜ້າ ເຮົາກໍເຂົ້າໂຕທ້າຍສຸດນີ້ ການຕັ້ງໜ້າຂະໜາດຫຍັງ A4 A3 ເຮົາກໍເລືອກ A4 A3 ເຮົາກໍເລືອກຕາມນີ້ ແນວນອນ ແນວຕັ້ງ ເຮົາກໍສາມາດເລືອກຕາມນີ້ເນາະ ເຮົາກໍກົດຕົກລົງ. ໂຕນີ້ເຮົາກໍສາມາດເພີ່ມ ພິມໄດ້ ຢາກໃຫ້ຂະຫຍາຍໃຫຍ່ ເຮົາກໍຂະຫຍາຍອອກໃຫຍ່. ນີ້ໃຫ້ນ້ອຍໃຫ້ໃຫຍ່ ເຮົາກໍສາມາດເພີ່ມໄດ້ແບບນີ້ເນາະ. ຕົວຢ່າງເຮົາໄປໃຊ້ງານໝົດແລ້ວເນາະ ກໍຄືເວລາເຮົາໃຊ້ງານເອກະສານ ແລ້ວເຮົາຢາກບັນທຶກເນາະ ເຮົາກໍເຂົ້າໄປທີ່ນີ້ ໃຫ້ກົດບັນທຶກ ບັນທຶກເປັນເນາະ ເຮົາກົດບັນທຶກເປັນ. ອັນນີ້ໃຫ້ເຮົາເລືອກວ່າເຮົາຈະບັນທຶກຢູ່ໃສເນາະ ເຮົາໄປບັນທຶກຢູ່ທີ່ເອກະສານຢູ່ໃນຕູ້ເຄື່ອງ ເຮົາໄປກົດຢູ່ຕູ້ລຸ່ມສຸດ ແລ້ວກໍປ່ຽນຊື່ເອກະສານ ເອກະສານຫຍັງກໍປ່ຽນຊື່ເອກະສານ ກໍປ່ຽນຊື່ເອກະສານແລ້ວກໍກົດບັນທຶກ ກົດບັນທຶກ ແລ້ວກໍເວລາເຮົາຈະໃຊ້ງານເນາະ ໃຫ້ກໍເຂົ້າໄປທີ່ໄຟລ໌ຂອງເຮົາ ທີ່ບ່ອນເຮົາບັນທຶກມື້ກີ້ ກົດທີ່ໄຟລ໌ ແລ້ວໄປເລືອກທີ່ເອກະສານເນາະ. ອັນນີ້ເອກະສານ ມັນຈະເຫັນຕົວທີ່ເຮົາບັນທຶກມື້ກີ້ເນາະ ທີ່ເຮົາຂຽນມາຍຸມາຍາມື້ກີ້. ເຮົາກໍກັບມາ ມາຮອດໜ້ານີ້ ເຮົາກໍກັບຄືນ ເຮົາກໍມາໃຊ້ງານຕໍ່ ຫຼືຕົວມື້ກີ້ຫັ້ນ ກໍສາມາດພິມຕໍ່ເອກະສານ. ອັນນີ້ໃນ Word ເນາະ PowerPoint ກໍຄືກັນເນາະ ອັນນີ້ກໍ PowerPoint ເຮັດບົດນຳສະເໜີຫຍັງຕ່າງໆ ກໍຄືກັນເນາະ. ອັນນີ້ສາມາດເຮັດບົດລາຍງານໄດ້ຄືກັນ. ອັນນີ້ກໍຈະເປັນ Excel ສາມາດສ້າງຕາຕະລາງຂໍ້ມູນ ອັນນີ້ກໍສາມາດສ້າງຕາຕະລາງຂໍ້ມູນ ສາມາດພິມໄດ້ໝົດເນາະ. ອັນນີ້ວິທີການໃຊ້ງານກໍຄ້າຍໆກັບ Windows ແຕກຕ່າງກັນເລັກນ້ອຍ. ເຮົາກໍ ໂດຍທົ່ວໄປແລ້ວກໍຖືວ່າ 80% ຖືວ່າຄືກັນ. ອັນນີ້ເຮົາຊິມາແນະນຳປຸ່ມລັດຢູ່ໃນຄີບອດເນາະ. ອັນນີ້ຈະຕ້ອງຊູມກ້ອງເຂົ້າໄປກ່ອນເນາະ. ປຸ່ມຕົວນີ້ເນາະ ປຸ່ມຕົວນີ້ຈະເປັນປຸ່ມກັບຄືນ. ຕົວຢ່າງເຮົາເຂົ້າໄປເມນູຕ່າງໆເນາະ ເຮົາເຂົ້າໄປແບບນີ້ເນາະ. ຕົວຢ່າງເຮົາເຂົ້າໄປ ແລ້ວເຮົາຢາກກັບຄືນເນາະ ໂດຍທີ່ເຮົາບໍ່ຢາກເອົາມືປັດ ເຮົາກໍກົດຢູ່ຄີບອດ ກົດຕົວນີ້ເນາະ ມັນຈະກັບຄືນເທື່ອລະຂັ້ນຕອນ ກັບຄືນແບບນີ້ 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 ມັນກໍຈະກັບຄືນເນາະ. ຕົວນີ້ຈະມີປຸ່ມແສງຕົວນີ້ເນາະ ອັນທີ່ລົດແສງ ເພີ່ມແສງເນາະ ມັນຈະຢູ່ນີ້ເນາະ. ອັນນີ້ປຸ່ມນີ້ ປຸ່ມຕົວນີ້ເນາະ ເປັນປຸ່ມແຄປໜ້າຈໍ ເຮົາກົດອັນນີ້ມັນຈະແຄປໜ້າຈໍ. ແລ້ວຕໍ່ມາປຸ່ມນີ້ ຕົວນີ້ ປຸ່ມຕົວນີ້ເປັນປຸ່ມແບ່ງສອງຈໍເນາະ ປຸ່ມຕົວນີ້ເນາະ. ປຸ່ມຕົວນີ້ເປັນປຸ່ມແບ່ງສອງຈໍ ເຮົາສາມາດກົດຕົວນີ້ເພື່ອແບ່ງສອງຈໍ ເຮົາກົດເພື່ອໃຊ້ງານສອງຈໍ. ອັນນີ້ເຮົາຕ້ອງການໃຊ້ງານສອງຈໍ ເຮົາສາມາດກົດປຸ່ມນີ້. ຕົວຢ່າງເຮົາເຂົ້າເມນູຕົວນີ້ເນາະ ແລ້ວເຮົາຢາກຫຼິ້ນສອງຈໍ ເຮົາກໍກົດນີ້ ມັນຈະແບ່ງຈໍ ແລ້ວເຮົາມາເລືອກເມນູເບື້ອງນີ້. ອັນນີ້ຈະເປັນຢູທູບ ເຮົາກໍຈະຟັງເພງໄປນຳ ກໍເຮັດເອກະສານໄປ ພິມເອກະສານໄປນຳ ເຮົາກໍສາມາດພິມເອກະສານໄປນຳ ສາມາດພິມເອກະສານໄປນຳ ສາມາດຟັງເພງໄປນຳເນາະ ແບບນີ້ເນາະ. ກໍສາມາດພິມ ປຸ່ມຕໍ່ໄປເນາະ ວິທີປັດຄືນເຮົາກໍຄືກັນເນາະ ຄລິກອອກ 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 ແລ້ວຄລິກ ຖ້ານີ້ບໍ່ບັນທຶກ ເຮົາກໍຄລິກອອກ ຄລິກອອກ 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 ຈົນຮອດຂັ້ນຕອນອອກໝົດເລີຍເນາະ. ປຸ່ມຕໍ່ໄປກໍເປັນປຸ່ມເນັກເພງເນາະ ເລື່ອນເພງ ປຸ່ມປິດ ເພີ່ມສຽງເນາະ ລົດສຽງ. ອັນນີ້ປຸ່ມລັອກຈໍເນາະ ເປີດປົດລັອກ ກໍຈະປະມານນີ້ເນາະ. ປຸ່ມລັດຢູ່ໃນໜ້າຈໍ ກໍອາດຈະຈົບພຽງເທົ່ານີ້ເນາະ ການໃຊ້ງານເບື້ອງຕົ້ນຂອງໄອແພັດ iPlay 60 Pad Pro ນີ້.